ສະບາຍດີເນາະ ສະບາຍດີທຸກທ່ານເນາະ ມາພົບກັບຂ້າພະເຈົ້າອີກແລ້ວ ແສນທະວີ ເທບປະຕິດາ ໃນຄວາມຮູ້ທົ່ວໄປ. ມື້ນີ້ຂ້າພະເຈົ້າຈະມາແນະນຳ ຫຼືວ່າມາບອກເຄັດລັບ ຫຼືວ່າມາແບ່ງປັນ ກ່ຽວກັບການດູແລສຸຂະພາບ ຫຼືວ່າດູແລລຳໄສ້ຂອງຄົນເຮົາ ໃນມື້ນີ້ເນາະ. ງ່າຍໆເນາະທຸກທ່ານ ພຽງແຕ່ເຮົາຕື່ນມາ ກ່ອນຈະໄປເຮັດກິດຈະວັດ ຫຼືວ່າໄປເຮັດກິດຈະກຳອີ່ຫຍັງຕ່າງໆ ທີ່ເຮົາເຮັດໃນຕອນເຊົ້າເນາະທຸກທ່ານ ຂ້າພະເຈົ້າຂໍແນະນຳໃຫ້ທຸກທ່ານດື່ມນ້ຳຢ່າງໜ້ອຍສອງຈອກຂຶ້ນໄປເນາະ ຫຼືຫຼາຍກວ່າຫັ້ນຍິ່ງເປັນການດີເນາະ ເພາະວ່າມັນຈະເຮັດໃຫ້ເຮົາປວດຖ່າຍ ຫຼືວ່າຖ່າຍງ່າຍ ໂດຍສະເພາະຄົນທີ່ບໍ່ມັກຖ່າຍຕອນເຊົ້າ ຂ້າພະເຈົ້າຂໍແນະນຳໃຫ້ທ່ານຕື່ນຂຶ້ນມາແລ້ວດື່ມເລີຍເນາະ ດື່ມນ້ຳໃນຕອນເຊົ້ານີ້ ແລ້ວກະເຮັດໃຫ້ເປັນກິດຈະວັດ ຫຼືວ່າກິດຈະກຳຂອງຕົວເອງ ເຮັດໃຫ້ເປັນນິໄສເນາະ ເພື່ອໃຫ້ລະບົບຂັບຖ່າຍຂອງທຸກທ່ານດີຂຶ້ນ ແລະກະເຮັດໃຫ້ຮ່າງກາຍຂອງເຮົາຂັບຂອງເສຍ ຫຼືວ່າຂັບສິ່ງເສດເຫຼືອອອກໃຫ້ຫຼາຍທີ່ສຸດເນາະ ເພື່ອຮັບເອົາຂອງໃໝ່ໆເຂົ້າມາຫຼໍ່ລ້ຽງຮ່າງກາຍເນາະ ເຮັດໃຫ້ຮ່າງກາຍເຮົາກະສັບກະເສງ ເຮັດໃຫ້ສະໝອງໂລ່ງເນາະ ເຮັດໃຫ້ໜ້າຕາສົດໃສເນາະ ບໍ່ງ່ວງເຫງົາ ບໍ່ຊຶມບໍ່ເສົ້າເນາະ. ຖ້າຄິດວ່າຄລິບນີ້ເປັນປະໂຫຍດເນາະ ກໍໃຫ້ທຸກທ່ານນຳໄປປະຕິບັດ ນຳໄປນຳໃຊ້ໃນສິ່ງທີ່ຂ້າພະເຈົ້າແບ່ງປັນໃນມື້ນີ້ເນາະ. ຖ້າທຸກທ່ານນຳໄປປະຕິບັດ ຮັບຮອງວ່າການຂັບຖ່າຍຂອງທຸກທ່ານດີຂຶ້ນ ແລະກະສຸຂະພາບຂອງທຸກທ່ານດີຂຶ້ນແນ່ນອນເນາະ. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.